ມາທຸກຄົນ ມື້ນີ້ບ່າວຝົນ ໄວລຸ້ນ 90 ກໍຊິອອກໄປຫາໜໍ່ທຸກຄົນເອີຍ. ກ່ອນອື່ນກະຝົນມີດກ່ອນ ຫຼືວ່າລັບມີດເນາະທຸກຄົນເນາະ. ລັບມີດໃຫ້ມັນເຂົ້າຄັກແນ່ ແລ້ວຈຶ່ງຄ່ອຍເດີນທາງທຸກຄົນເອີຍ. ມີດຂ້ອຍກະມີດຊື້ມາໃໝ່ໆ ມີດໃຫ້ພີ່ນ້ອງມົ້ງເຮົາເປັນຄົນຕີໃຫ້ທຸກຄົນ. ເອົາແໜບລົດນີ້ແຫຼະມາຕີ ໂອ້ຍ ລະອຽດເລີຍ ຄັກແຮງ ມີດໂຕນີ້ທຸກຄົນ ຖືກໃຈໄວລຸ້ນແຮງແຫຼະ. ຫຼັງຈາກເຮົາລັບມີດແລ້ວກະຕຽມໂຕເດີທຸກຄົນເອີຍ ຕຽມໂຕໄປເລີຍບາດນີ້. ໄປຂຶ້ນທາງຫົວບ້ານພຸ້ນແຫຼະ ໄປຫາໜໍ່ໄມ້ຊອດ ໜໍ່ໄມ້ຮ້າງ ໜໍ່ໄມ້ຫຼາຍໆ ໜໍ່ໄມ້ປະສົມປະສານກັນທຸກຄົນ. ໄປນຳກັນເລີຍເດີທຸກຄົນເດີ. ຫຼັງຈາກນັ້ນເຮົາກໍອອກຈາກເຮືອນ ຕຽມໄປລະ ໃສ່ຊຸດທະຫານເຄິ່ງໜຶ່ງ ໃສ່ຊຸດປະຊາຊົນເຄິ່ງໜຶ່ງທຸກຄົນ. ໄປ ນີ້ຄືສວນກ້ວຍແຄມເຮືອນຂ້ອຍນີ້ແຫຼະ ຫົກທາງກໍຕັດອອກຊະຈັກໜ່ອຍ. ນີ້ ອັນນີ້ຄືໜໍ່ໄມ້ເຫ້ຍທຸກຄົນເອີຍ ໜໍ່ໄມ້ເຫ້ຍ ຫາໜໍ່ໄມ້ກຳລັງຂຶ້ນ ເຫັນແຕ່ໜໍ່ດຽວນີ້ ໜໍ່ໄມ້ເຂົາດອກ ເຮົາລັກເອົາ ພີ່ນ້ອງເຂົາເຈົ້າປູກ ລັກເອົາ ບໍ່ໄດ້ ບໍ່ຫຼາຍດອກ ໜໍ່ສອງໜໍ່ໜຶ່ງ ບໍ່ໄດ້ລັກຫຼາຍທຸກຄົນເອີຍ. ອັນນີ້ຄືໜໍ່ຍາວມັນ ເອົາປະມານສອງສາມໜໍ່ແຫຼະ ແລ້ວກໍໄປເອົາໜໍ່ໄມ້ຊອດປະສົມປະສານໃສ່ທຸກຄົນ. ໜໍ່ໄມ້ອັນນີ້ກໍແຊບເລີຍທຸກຄົນ ເອົາມາແກງນີ້ ໂອ້ຍ ຄັກ ຄັກແທ້ ໜໍ່ມັນຂຶ້ນໃໝ່ທຸກຄົນ. ອັນນີ້ມັນຮອດລະດູນີ້ແລ້ວ ມັນກໍອັນນັ້ນແລ້ວເດ້ ມັນກະເລີ່ມຂຶ້ນຍາວແລ້ວ ມັນບໍ່ມີໜໍ່ໃໝ່ ໜໍ່ຂຶ້ນກຳລັງຄາຢູ່ດິນຫັ້ນນະ ໜໍ່ຄາຢູ່ດິນຫັ້ນ ເອົາມາຕົ້ມກິນ ໂອ້ ຫວານຄັກແຊບຫຼາຍ. ອັນນີ້ກະມານັ່ງປອກ ໃຜເຄີຍກິນບໍ່ໜໍ່ແບບນີ້ ໜໍ່ໄມ້ເຫ້ຍ ບາງບ້ານກະມີ ບາງບ້ານກະບໍ່ມີເດີໜໍ່ນີ້ເດີ ມັນກະ ແຕ່ສ່ວນຫຼາຍກະຈະມີເນາະ ແຖວບ້ານນີ້ກະຢາກດັບແລ້ວຕອນນີ້ ມີແຕ່ເຂົາເອົາມາປູກ ຂ້ອຍກະເອົາມາປູກຢູ່ຕອນນີ້ ມາປູກສີ່ຫ້າສຸມນີ້ແຫຼະ ໄວ້ກິນ ຂ້ອຍກະຍັງປູກຢູ່ແຄມເຮືອນຂ້ອຍນີ້. ໜໍ່ໄມ້ນີ້ນີ້ ຄັນເຮົາເຮັດຄັກໆນີ້ ມັນຈະແຊບກວ່າໜໍ່ໄມ້ແນວອື່ນພິເສດເດ້ເນາະ ນີ້ແຊບພິເສດເລີຍ ເພາະມັນບາງ ມັນບາງ ມັນບໍ່ໜາ ມັນກະເລີຍມາແກງ ມັນຈະແຊບເປັນພິເສດ. ແຕ່ວ່າມື້ນີ້ບໍ່ໄດ້ແກງດອກ ມື້ນີ້ຄິດວ່າຊິໜ້າຈະເອົາໄປຕົ້ມກິນ ໜ້າຈະແຊບຫຼາຍກວ່າທຸກຄົນເອີຍ. ໄປຫາຕອນຝົນນີ້ແຫຼະ ບັນຍາກາດມັນໄດ້ເດ້ ໄປຕອນຝົນມັນຈະບໍ່ຮ້ອນ ມັນຈະບໍ່ຄາຍຫຼາຍ. ເຮົາຫາມາໄດ້ແລ້ວ ເຮົາກະອາບນ້ຳອາບໃນຫັ້ນນະ ມັນກະຈະບໍ່ຄາຍຫຼາຍ ຄືເຮົາຫາຕອນແດດ ຕອນແດດໄປຫາມັນຄາຍທຸກຄົນ. ອັນນີ້ໄປຫາຕອນຝົນເລີຍ ຍັງຝົນໆຢູ່ຕອນນີ້ກະໄດ້ ຝົນຫ້ວຍໆນ້ອຍໆດອກ ບໍ່ຝົນຫຼາຍ ບໍ່ໄດ້ຝົນແຮງ. ໄປຫາ ອັນນີ້ຄືໜໍ່ໄມ້ເຫ້ຍແຫຼະ ຍັງແມ່ນສຸມເກົ່າຫັ້ນແຫຼະ ເອົາໜໍ່ໄມ້ພີ່ນ້ອງເຂົາເຈົ້າ ບໍ່ໄດ້ຄອບເຂົາເຈົ້າດອກ ກະສ່ຳກັບລັກນັ້ນແຫຼະ ລັກສອງສາມໜໍ່ ແລ້ວກະໄປເອົາໜໍ່ໄມ້ຊອດຕໍ່ທຸກຄົນ. ເບິດແລ້ວ ເອົາສ່ຳນີ້ ເອົາສາມໜໍ່ໜຶ່ງ ບໍ່ໄດ້ເອົາຫຼາຍດອກ ສາມໜໍ່ນີ້. ອັນນີ້ໜໍ່ໄມ້ຊອດນີ້ ຢູ່ປ່າໜໍ່ໄມ້ຊອດນີ້ ມາຫາໜໍ່ໄມ້ຊອດ ປະສົມໃສ່ສອງຢ່າງ. ໄປຫາໜໍ່ໄມ້ໄລ່ ແຕ່ບໍ່ມີສຽມ ບໍ່ມີສຽມ ກໍເລີຍບໍ່ໄດ້ເອົາໜໍ່ໄມ້ໄລ່ ມາເອົາແຕ່ໜໍ່ໄມ້ຊອດກັບໜໍ່ໄມ້ເຫ້ຍ ສອງຢ່າງມາຕົ້ມປະສົມປະສານກັນ. ອັນນີ້ໜໍ່ໄມ້ຊອດທຸກຄົນ. ໃຜເຄີຍກິນບໍ່ໜໍ່ໄມ້ຊອດ? ກໍໜ້າຈະຫຼາຍໆຄົນເຄີຍກິນຢູ່ດອກເນາະ ໜໍ່ໄມ້ຊອດເນາະ. ບ້ານໃຜກໍມີຢູ່ດອກ ມັນມີທຸກພູມິພາກ. ແຕ່ບໍ່ຮູ້ວ່າປະເທດອື່ນ ປະເທດໄທມີບໍ່ໜໍ່ໄມ້ຊອດ? ເຂົາຈະເອີ້ນວ່າໜໍ່ໄມ້ຫຍັງ ເຮົາກໍບໍ່ຮູ້. ແຕ່ຮູ້ວ່າຢູ່ລາວເຮົາເຂົາເອີ້ນໜໍ່ໄມ້ຊອດທຸກຄົນ. ບໍ່ຮູ້ວ່າຝັ່ງໄທເຂົາເອີ້ນໜໍ່ໄມ້ຫຍັງເນາະທຸກຄົນເນາະ. ຜູ້ໃດຮູ້ກໍແນະນຳບອກມາເດີ້. ເຮົາບໍ່ໄດ້ຮູ້ວ່າ ແຕ່ລະພູມິພາກເຂົາກໍຈະເອີ້ນແຕກຕ່າງກັນໄປ. ບ້ານຂ້ອຍລະເຂົາເອີ້ນໜໍ່ໄມ້ຊອດ. ບໍ່ຮູ້ທາງໃຕ້ທາງເໜືອເຂົາເອີ້ນໜໍ່ໄມ້ຫຍັງກະບອກໄດ້ເດີທຸກຄົນເດີ. ນີ້ຫຼາຍເດ້ໜໍ່ໄມ້ນີ້ ແຕ່ວ່າເຂົາເດັກນ້ອຍເຂົາກໍໄປຫາຫຼາຍຢູ່ ແຕ່ເຂົາບໍ່ໄດ້ເອົາໜໍ່ຍາວແບບນີ້ຄືຂ້ອຍ. ຂ້ອຍລະບໍ່ໄດ້ເອົາສຽມໄປເນາະ. ຂ້ອຍລະບໍ່ໄດ້ຫາໜໍ່ໄມ້ອັນເຂົາເອີ້ນວ່າໜໍ່ໂກ. ຂ້ອຍບໍ່ໄດ້ຫາ ຂ້ອຍຫາແຕ່ໜໍ່ສູງໆເອົາ ຕັດເອົາໄປຕົ້ມກິນງ່າຍໆເລີຍ. ຫຼາຍເດ້ ບ້ານຂ້ອຍມັນຫຼາຍເດ້ນີ້ ໄປທາງໃດກໍເຕັມໜໍ່ໄມ້ຊອດນີ້ ບໍ່ອຶດ. ແຕ່ວ່າກໍຕອນນີ້ກໍຢາກເບິດເດ້ ເຂົາຖາງເຮັດສວນ ສວນມັນຕົ້ນຫັ້ນນະ ສວນມັນຕົ້ນ ແລ້ວກໍສວນຢາງພາລາເຂົາ ແຖວແຄມບ້ານໃກ້ໆນີ້ບໍ່ຢາກມີແລ້ວໃດ໋. ກໍຍັງເຫຼືອແຕ່ຫົວບ້ານໃຫ້ເຂົາ ເພາະວ່າເຂົາອະນຸລັກໄວ້ບາງສ່ວນ ແຕ່ກໍຍັງອະນຸລັກໄດ້ບໍ່ເບິດ ເພາະວ່າຄົນກໍໄປລັກເຮັດ ປູກນັ້ນປູກນີ້ ແຕ່ນາຍບ້ານເຂົາກໍບໍ່ເວົ້າຫຍັງ ມິດຊິລີຢູ່ ບໍ່ເວົ້າຫຍັງ ມັນກໍເລີຍເບິດແຫຼະ. ຫົວບ້ານກໍໄດ້ ເຂົາໄປຖາງອອກ ຖາງເຮັດຂອງສ່ວນຕົວ ທັງໆທີ່ວ່າເຂົາ ເອົາໄວ້ໃຫ້ມັນເປັນພື້ນທີ່ດິນລວມຫັ້ນນະ ຜູ້ໃດເອົາລູກເອົາເມຍອອກມາຂະຫຍາຍບ້ານຂະຫຍາຍເຮືອນອອກໄປ ກໍຈະມີບ່ອນປຸກເຮືອນ. ອັນນີ້ກໍກຳລັງຊິກັບທຸກຄົນເອີຍ ກັບບາດນີ້. ນີ້ມາຮອດກໍດັງໄຟແລ້ວບາດນີ້ ດັງໄຟຂຶ້ນມາຕຽມຕົ້ມແລ້ວ ຕົ້ມແລ້ວກໍມາຈ້ຳແຈ່ວນີ້ ມາລ້າງກ່ອນ ລ້າງໃຫ້ສະອາດຈັກໜ່ອຍ ແລ້ວກໍຜ່າ ຜ່າມັນ ລ້າງສະອາດແລ້ວເຮົາກໍຜ່າເລີຍນີ້ ຜ່າແບບນີ້ ຜ່າເປັນສີ່ສ່ວນອອກມາ ຜ່າແລ້ວເຮົາກໍເອົາໄປຕົ້ມບາດນັ້ນທຸກຄົນ. ຜ່າ ລ້າງ ລ້າງ ລ້າງໃຫ້ມັນ ລ້າງບໍ່ຫຼາຍນຳດອກ ມັນບໍ່ໄດ້ເປື້ອນອີ່ຫຍັງຫຼາຍ ເຮົາໃສ່ຖົງມາເດ້ ບໍ່ໄດ້ຖືກດິນຖືກຫຍັງດອກ. ມັນກະສ່ຳນີ້ແຫຼະ ນ້ຳດຽວກໍພໍແລ້ວ ລ້າງນະ ລ້າງແລ້ວກໍເອົາໄປຕົ້ມເລີຍ ບໍ່ລົມຍາວ ແຊບໆ ທຸກຄົນເອີຍ. ນ້ຳກໍນ້ຳທຳມະຊາດເລີຍ ຕົ້ມຂຶ້ນມາ. ຫຼັງຈາກນັ້ນກໍສຸກແລ້ວ ພໍດີສຸກຂຶ້ນມາກໍມີຈຸເອື້ອຍຈຸນ້ອງໃພ້ກໍຈະມານັ່ງຫຼິ້ນນຳ ມາກິນນຳທຸກຄົນ ມາກິນສອງສາມຄົນ ສີ່ຄົນນີ້ແຫຼະ. ມັນກິນຈ້ຳແຈ່ວທຳມະດາທົ່ວໄປ ແຈ່ວປາແດກນ້ອຍໆ ແຈ່ວແຫ້ງນີ້ແຫຼະ ແຈ່ວໝາກເຜັດແຫ້ງ ຈ້ຳກິນບ້ານໆເຮົານະ ບໍ່ໄດ້ເຮັດຍາກເຮັດຊາ ບໍ່ໄດ້ເຮັດພິທີພິຖັນຕ້ອງແຈ່ວນັ້ນແຈ່ວນີ້ຫຍັງຫຼາຍ ກິນແບບນີ້ພໍແລ້ວຄາບໄປ ບໍ່ ຄາບນີ້ຄືບໍ່ໄດ້ເສຍເງິນຈັກກີບເລີຍທຸກຄົນ. ບ້ານນອກເຮົາກິນງ່າຍຢູ່ງ່າຍ ກິນພໍອີ່ມພໍຢູ່ ແລ້ວກໍຢ່າທຸກຄົນ ຢ່າໄປຊີຣຽສຫຼາຍກັບການກິນ ກິນອີ່ຫຍັງກະສຸດທ້າຍກະອອກຄືເກົ່າທຸກຄົນເນາະ. ຄລິບນີ້ກໍຂໍຈົບພຽງເທົ່ານີ້ ຝາກພີ່ນ້ອງກົດໄລກົດແຊເປັນກຳລັງ